ກໍກາບສຸກສະບາຍດີທ່ານຜູ້ຊົມທີ່ຮັບຊົມ ແລະ ຮັບຟັງເນາະ. ອັນມາພົບກັບບ່າວເສັງບຶງທະເລ ກໍຄືຄລິບນີ້ບ່າວເສັງບຶງທະເລ ກໍໃຫ້ເພິ່ນມີຍາດພີ່ນ້ອງໃຫ້ເອົາໂລໂປຂ່າວຕາມຫາຄົນທີ່ວ່າໄປຢູ່ສູ່ລູກຫາເມ ຫຼາຍພາຫຼາຍປີແລ້ວບໍ່ໄດ້ກັບບ້ານ. ຄົນຄົນນີ້ກໍຄືວ່າຄົນເປັນຊາວບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດນີ້ນະເນາະ. ຖືວ່າໄປສູ່ລູກຫາເມແລ້ວບໍ່ໄດ້ຕິດຕໍ່ພົວພັນຫາຍາດພີ່ນ້ອງເນາະ. ແລະທີ່ວ່າບ່າວເສັງລົງພາບຖ່າຍລົງໄປຫັ້ນເນາະ ທາງຊ່ອງບ່າວເສັງຫັ້ນ ກໍມີຫຼາຍ FC ບອກວ່າຂໍ້ມູນບ່າວເສັງໃຫ້ມາບໍ່ຖືກຕ້ອງເນາະ ກໍຄືວ່າຜິດທາງດ້ານບ້ານ ທາງດ້ານເມືອງເນາະ. ມື້ນີ້ແຫຼະບ່າວເສັງຊິມາຕອບທາງຄລິບວິດີໂອນີ້ເນາະ ກໍຄືວ່າຄົນທີ່ວ່າຕາມຫານີ້ເນາະ ເປັນຄອບຄົວຂອງເອື້ອຍເສີນ ຫຼືແມ່ສິນ ລາວຢູ່ແກ້ງໄຊນ້ອຍເນາະ ໄປສູ່ລູກຫາຜົວຢູ່ແກ້ງໄຊນ້ອຍ ແລະພໍ່ເຊາະນີ້ຕາມຫາທ້າວເຊາະ ຫຼືທ້າວນ້ອຍ ຄົນບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດເນາະ ໄປສູ່ລູກຫາເມ. ແຕ່ວ່າເພິ່ນໄປສູ່ລູກຫາເມຫັ້ນ ແມ່ນເພິ່ນປ່ຽນຊື່ເດີ ທ່ານຜູ້ຊົມ ທ່ານຜູ້ຟັງເນາະ ແມ່ນເພິ່ນປ່ຽນຊື່ເປັນທ້າວນ້ອຍ ຊື່ເມແມ່ນນາງລອຍ ຢູ່ບ້ານຫ້ວຍເຢັນ ທີ່ວ່າບ່າວເສັງລົງພາບຖ່າຍເປັນວ່າລົງຊື່ວ່າບ້ານນ້ຳເຢັນ ເພິ່ນວ່າບໍ່ແມ່ນເນາະ ມີແຕ່ບ້ານຫ້ວຍເຢັນ ບ້ານຫ້ວຍເຢັນ ເມືອງຊຽງເງິນເນາະ ບໍ່ແມ່ນເມືອງພູເງິນເນາະ ເມືອງຊຽງເງິນ ແຂວງຫຼວງພະບາງ. ຄືວ່າທ້າວເຊາະ ຫຼືທ້າວນ້ອຍນີ້ ເມື່ອກ່ອນແຫຼະໄດ້ເອົາລູກເອົາເມຢູ່ໃນບ້ານນີ້ ມາບ້ານນີ້ ແລະດຽວນີ້ນະແມ່ນວ່າໄປສູ່ລູກຫາເມ ໄປຢູ່ນຳເມ ປ່ຽນຊື່ເປັນທ້າວນ້ອຍ ແລ້ວ 10 ກວ່າປີມາແລ້ວ ເພິ່ນບໍ່ໄດ້ຕິດຕໍ່ພົວພັນມາເນາະ ຕາມຂໍ້ມູນເພິ່ນໃຫ້ມານັ້ນ ແລະໄດ້ຂໍ້ມູນມາອີກວ່າທ້າວນ້ອຍນີ້ ຫຼືທ້າວເຊາະນີ້ ໄປເຮັດວຽກນຳຈີນ ຢູ່ເຂື່ອນຂອງຈີນເນາະ ແລະບໍ່ໄດ້ຕິດຕໍ່ພົວພັນໃນຊ່ວງໜຶ່ງ ເພິ່ນຕິດຕໍ່ມາຢູ່ ແລ້ວກະລຸ່ມ ແລ້ວກະຫາຍໄປເລີຍເນາະ. ແລ້ວຍາດພີ່ນ້ອງນີ້ດ້ວຍຄວາມຄິດຮອດຄິດເຖິງ ແລະເປັນຫ່ວງເປັນໃຍເນາະ ເລີຍໃຫ້ບ່າວເສັງນີ້ເອົາໂລໂປຂ່າວຫາຂໍສື່ທາງໂຊຊຽວນີ້ເນາະ. ທ່ານໃດເຂົ້າມາຊົມຊ່ອງຊົມຄລິບວິດີໂອຂອງບ່າວເສັງ ກໍຂໍໃຫ້ແຊອອກໄປແດ່ເນາະ ແຊອອກໄປແດ່ ໃຫ້ເຂົາເຈົ້າຍາດພີ່ນ້ອງຫັ້ນໄດ້ພົບພໍ້ພົວພັນກັນແດ່ເນາະ. ຖ້າວ່າເມຊື່ນາງລອຍ ຫຼືທ້າວເຊາະ ຫຼືທ້າວນ້ອຍນີ້ ເຫັນຄລິບວິດີໂອຂອງບ່າວເສັງແລ້ວ ໃຫ້ຕິດຕໍ່ມາຫາບ່າວເສັງແດ່ເນາະ. ວ່າກະບໍ່ເລື່ອງກະຄືວ່າບໍ່ແມ່ນມີຫຍັງເນາະ ດ້ວຍຄວາມເປັນຫ່ວງເປັນໃຍ ດ້ວຍຄວາມຄິດຮອດຄິດເຖິງຂອງຄອບຄົວນີ້ ຢາກໂອໂລໂປຂ່າວຫາອ້າຍ ຫານ້ອງ ຫາລູກ ຫາຫຼານເນາະ ດ້ວຍຄວາມເປັນຫ່ວງເປັນໃຍຂອງຄອບຄົວນີ້ເນາະ ທີ່ວ່າເປັນຫຍັງອັນບ່າວເສັງຈຶ່ງມາເວົ້າ ເພາະວ່າຂໍ້ມູນຄືເພິ່ນເວົ້າແລ້ວຂໍ້ມູນບໍ່ຖືກຕ້ອງ ແຕ່ບາດນີ້ຂໍ້ມູນຄືຊິຖືກຕ້ອງແລ້ວເນາະ ເພາະວ່າ FC ບ່າວເສັງກະຄອມເມັນມາຫຼາຍມື້ຄືນເນາະ ຄອມເມັນມາຫຼາຍວ່າ ໂອ້ ບ້ານນີ້ບໍ່ຖືກ ເມືອງນີ້ບໍ່ຖືກເນາະ. ບ່າວເສັງກະມາເວົ້າເມືອ ມາເວົ້າໃໝ່ ຂໍ້ມູນຄ່ອນຂ້າງຊິຖືກແລ້ວບາດນີ້ເນາະ. ຖ້າວ່າຜູ້ໃດຮູ້ກະໄປຝາກບອກຕໍ່ແດ່ເດີ ເນັ້ນໜັກວ່າກະຜູ້ເປັນແມ່ເນາະ ຖ້າວ່າຜົວເຈົ້າເປັນແນວໃດ ຢູ່ດີເປັນດີບໍ່ ກະໃຫ້ໂທມາ ເປັນແນວໃດກະໃຫ້ໂທມາ ຖ້າວ່າຕ້ອງການເນາະ ຖ້າວ່າໂທຕິດຕໍ່ພົວພັນແລ້ວຕ້ອງການເນາະ ຈັ່ງໃດກະໃຫ້ໂທຕິດຕໍ່ມາຫັ້ນແຫຼະ. ເວົ້າງ່າຍໆກະຄືຕິດຕໍ່ມາຫາບ່າວເສັງ ແລ້ວບ່າວເສັງກະຊິໄປແຈ້ງໄປບອກໃຫ້ຍາດຕິພີ່ນ້ອງຂອງທ້າວເຊາະ ຫຼືທ້າວນ້ອຍນີ້ເນາະ ຕິດຕໍ່ພົວພັນໃຫ້ຮັບຮູ້ນຳເນາະ. ເພິ່ນເປັນຫ່ວງເປັນໃຍຫຼາຍ ເພິ່ນວ່າຄິດຮອດ ເຮັດແນວໃດນະ ກະຂໍຄວາມຮ່ວມມືເນາະ ແລະກະຄືວ່າອັນເມນີ້ນາງລອຍເດີ ເວົ້າອີກເທື່ອໜຶ່ງທ່ານຜູ້ຊົມ ເມນີ້ຊື່ນາງລອຍ ຜົວນີ້ຊື່ທ້າວເຊາະ ຫຼືທ້າວນ້ອຍເນາະ. ຖ້າວ່າຜູ້ໃດຮູ້ ຮູ້ບ້ານ ຮູ້ເຮືອນ ຮູ້ຄົນ ກະຊ່ອຍແດ່ ຊ່ອຍໄປບອກແດ່ເດີທ່ານຜູ້ຊົມເນາະ. ກະຂໍຂອບມົກຂອບໃຈຫຼາຍໆ ທີ່ທ່ານຮ່ວມໄມ້ຮ່ວມມືນຳສູ່ຜູ້ສູ່ຄົນເນາະ. ທີ່ວ່າຈະຕາມຫາຄົນຄົນນີ້ເນາະ ກໍມີຫຼາຍຄົນຖາມເຂົ້າມາວ່າລາວເປັນຫຍັງ ຄືວ່າປະກາດຕາມຫາ ກະລາວກະບໍ່ຮູ້ວ່າລາວເປັນຫຍັງ ເພາະວ່າຍາດພີ່ນ້ອງເພິ່ນຫັ້ນ ໃຫ້ບ່າວເສງນີ້ຕາມຫາໃຫ້ ໂດຍຄວາມຄິດຮອດ ແລະ ເປັນຫ່ວງເນາະ. ຖ້າວ່າເປັນກໍຢາກຮູ້ຈັກ ຖ້າວ່າຕາຍກໍຢາກຮັບຮູ້ເນາະ ເວົ້າຊັ້ນສາ ຕາຍກໍຢາກຮັບຮູ້ ຄັນວ່າເປັນກໍຢາກຮັບຮູ້ ຢາກຮູ້ຂ່າວໆແດ່ ເປັນແນວເລີ ເປັນແນວເລີເນາະ ຕົກທຸກໄດ້ດີມີຮັ່ງບໍ່ ຫຼືວ່າຕົກທຸກໄດ້ຍາກບໍ່ເນາະ ກໍເພິ່ນກໍຢາກຮູ້ວ່າຄວາມເປັນຫ່ວງເປັນໃຍຂອງພໍ່ແມ່ ແລະ ຄອບຄົວອ້າຍເອື້ອຍນ້ອງເພິ່ນເນາະ ໃຫ້ບ່າວເສງນີ້ອາໂລໂປຂ່າວ ບ່າວເສງກໍຍິນດີເປັນສະພານກາງ ເຊື່ອມຕໍ່ໃຫ້ ແລະ ກໍບ່າວເສງຫວັງວ່າໂລກໂຊຊຽວຄືຊິນຳພາໄປຫາໃຫ້ພົບພໍ້ກັນໄດ້ເນາະ. ສຸດທ້າຍນີ້ກໍບໍ່ມີຫຍັງຫຼາຍ ບ່າວເສງກໍຫວັງວ່າທຸກພາກສ່ວນ ທຸກໆຄົນທີ່ເບິ່ງຄລິບເບິ່ງຊ່ອງວິດີໂອຂອງບ່າວເສງນີ້ ຊິຊ່ອຍກັນຮ່ວມແຮງຮ່ວມໃຈຄົນລະນິດຄົນລະໜ້ອຍເນາະ ແຊອອກໄປແດ່ເນາະ. ກະຖ້າເຫັນແລ້ວ ຖ້າຕິດຕໍ່ທາງເຟສບຸກຂອງບ່າວເສງບໍ່ໄດ້ ຕິດຕໍ່ມາທາງເບີບ່າວເສງບຶງທະເລເອງກໍໄດ້ເນາະ 02096738026 ເນາະ ໂທມາກໍໄດ້ເນາະ ອາໂລໂປຂ່າວມາ ກະມາຮອດນີ້ ບ່າວເສງກໍຂໍຈົບຄລິບວິດີໂອໄວ້ພຽງເທົ່ານີ້. ສຸກສະບາຍດີ ເກີດມີແກ່ທຸກໆທ່ານ. ສະບາຍດີ ສະບາຍດີ.